ສະບາຍດີທຸກຄົນ ມາເຈີກັນອີກແລ້ວກັບສາວລາວໃນຝຣັ່ງເສດທຸກຄົນ. ມື້ນີ້ທັກທາຍສະບາຍດີທຸກຄົນຈາກປະເທດຝຣັ່ງເສດ. ຕອນນີ້ເປັນເວລາປະມານ 12 ໂມງ 12 ໂມງຫຍັງນີ້ແຫຼະທຸກຄົນ. ກໍຄືວ່າມື້ນີ້ລູກສາວຕິກໄປພຸ້ນ ໄປຊ່ອງໄທເຄຄືເກົ່າ ໄປບ່ອນເດັກຫຼິ້ນວ່າຊັ້ນຊະ. ກໍຄືທີ່ສາວຕິກເຄີຍບອກທຸກຄົນວ່າຢູ່ຝຣັ່ງເສດເນາະ ໃນຊ່ວງວາກອງມັນຊິມີບ່ອນສູນເດັກຫຼິ້ນວ່າຊະ ບ້ານເຮົາເອີ້ນກໍຊິເປັນສູນເດັກຫຼິ້ນ ເປັນບ່ອນເດັກຫຼິ້ນຊື່ໆແຫຼະ. ແຕ່ວ່າມື້ນີ້ລູກຊາຍຂອງສາວຕິກມີແອັກທິວິທີຢູ່ນອກສະຖານທີ່ ກໍຄືວ່າໄປຍ່າງຫຼິ້ນ ໄປຍ່າງຢູ່ໃນພູເຂົາເລີຍ ທຸກຄົນ ຍ່າງໄປຢູ່ໃນພູເຂົາ. ມື້ນີ້ສາວຕິກກໍກຽມເຄື່ອງທີ່ກັນໜາວແດ່ໜ້ອຍໜຶ່ງວ່າຊະ ສາວຕິກກໍເລີຍຢູ່ບ້ານ ລູກສາວໄປ. ຕະຫຼົກ ລູກສາວສາວຕິກກໍມື້ວານນີ້ຢູ່ບ້ານກັບສາວຕິກ ມື້ນີ້ໄປ ແລ້ວມື້ອື່ນຢູ່ບ້ານ ມື້ຮືຢູ່ບ້ານ ແລ້ວກໍແບບອາທິດນີ້ມັນເຕັມທຸກຄົນ ກໍຄືວ່າສະຖານທີ່ລ້ຽງເດັກຢູ່ສູນລ້ຽງເດັກໃນຊ່ວງວາກອງວ່າຊັ້ນຊະ ໂດຍສະເພາະເປັນເດັກເລັກເດັກນ້ອຍທຸກຄົນ ເດັກອາຍຸ 2 ປີລົງໄປນີ້ຊອກຫາຍາກ ຍາກເລີຍທຸກຄົນ. ພໍ່ແມ່ໃຜທີ່ຢູ່ໃນຝຣັ່ງເສດເດ້ ຖ້າວ່າເຈົ້າມີແຜນວ່າຊິໃຫ້ລູກເຈົ້າເຂົ້າໂຮງຮຽນ ຫຼືວ່າໄປສູນລ້ຽງເດັກໃນຊ່ວງວາກອງ ຫຼືວ່າໃນຊ່ວງຮໍລິເດ ໃນຊ່ວງພັກໂຮງຮຽນວ່າຊັ້ນຊະ ເອົ້າ ກໍຄືຕ້ອງລົງທະບຽນໄວ້ແຕ່ເນີນໆ. ອັນນີ້ສາວຕິກແບບຊ້າແດ່ໜ້ອຍໜຶ່ງ ເພາະວ່າສາວຕິກໄປລາວນີ້ ສາວຕິກກໍເລີຍບໍ່ມີເວລາເຮັດ. ສາວຕິກເຮັດຢູ່ ສາວຕິກເຮັດໄວ້ຕັ້ງແຕ່ຕົ້ນປີ ກໍຄືລົງທະບຽນລູກໄວ້ທຸກໆວັນພຸດເນາະ ກໍຄືຢູ່ຝຣັ່ງເສດທຸກໆວັນພຸດມັນບໍ່ໄດ້ມີໂຮງຮຽນເດ້ທຸກຄົນ. ອັນນີ້ກໍແປກໜຶ່ງ ກໍຫຍັງເຫາະ ກໍສະຫຼຸບລວມແລ້ວເຂົ້າໂຮງຮຽນຢູ່ປະເທດຝຣັ່ງເສດກໍຄືແບບເຂົ້າໂຮງຮຽນໜ້ອຍທຸກຄົນ ມີວາກອງຫຼາຍ ທຸກ 2 ອາທິດ ບໍ່ວ່າຊິເປັນວາກອງ ເດືອນ 9 ນີ້ກໍເປັນວາກອງແລ້ວ ວາກອງອອງເທບໍ ເຂົາເຈົ້າເອີ້ນ ວາກອງທີ່ມັນເຂົ້າໂຮງຮຽນນະ ໜ້າຈະແມ່ນ ບໍ່ຮູ້ຄືກັນ. ກໍຄືຫຼັງຈາກເດືອນ 7 ເດືອນ 8 ບໍ ເປັນວາກອງໃຫຍ່ 2 ເດືອນ ແລ້ວຫຼັງຈາກນັ້ນເດືອນ 9 ກໍເປີດເທີມ ຄືກັບຢູ່ປະເທດລາວແຫຼະ ເດືອນ 9 ແລ້ວກໍເປີດເທີມ ແລ້ວກໍແບບຫຼັງຈາກນັ້ນເຂົ້າໂຮງຮຽນປະມານ 2 ອາທິດ ຫຼືວ່າ 3 ອາທິດ ແລ້ວກໍພັກອີກແລ້ວ. ແລ້ວມັນກໍມີພັກຫຼາຍພັກທຸກຄົນເອີຍ ບໍ່ວ່າຊິເປັນພັກທຳອິດເດືອນ 9 ສາວຕິກບໍ່ແນ່ໃຈວ່າແມ່ນຫຍັງ ແລ້ວມັນມີພັກພັງຕອງ ພັກພັງຕອງ ແມ່ນບໍ່? ພັກຊ່ວງລະດູໃບໄມ້ຫຼົ່ນ ລະດູໃບໄມ້ຫຼົ່ນ ລະດູ ພັກເອເຕ ມັນເປັນພັກຍາວຫັ້ນແຫຼະ ພັກລະດູຮ້ອນລະ ມັນເປັນພັກເອເຕ ເອເຕກໍຄືວ່າລະດູຮ້ອນ ຊ່ວງລະດູຮ້ອນ ພາສາຝຣັ່ງເສດເປັນເອເຕຫັ້ນແຫຼະ ກໍພັກ 2 ເດືອນກໍເປັນພັກເອເຕ ອັນນີ້ສາວຕິກຄິດວ່ານະ ຄິດວ່າຈັ່ງຊີ້. ແລ້ວກໍມັນມີຊ່ວງພັງຕອງ ກໍຄືວ່າຊ່ວງລະດູໃບໄມ້ປົ່ງ ກໍມັນມີພັກ 2 ອາທິດອີກ ແລ້ວບັດນີ້ຊ່ວງໂອຕອນກໍມີພັກອີກ ແລ້ວບັດນີ້ຊ່ວງຍາມໜາວກໍພັກອີກ ຊ່ວງພັກໂນແອນອີກເດີ ມັນມີພັກໂນແອນ ພັກບຸນຄຣິສມາດນີ້ທຸກຄົນ ເພາະວ່າບຸນຄຣິສມາດຢູ່ປະເທດຝຣັ່ງເສດ ມັນກໍຄືຢູ່ບຸນປີໃໝ່ບ້ານເຮົາທຸກຄົນ ມັນເປັນບຸນລວມຍາດ ສ່ວນຫຼາຍຢູ່ພີ້ແບບລວມຍາດມັນແຕກຕ່າງກັນວ່າ ບາງຄົນກໍກິນ ທຸກຄົນກິນວາຍກິນຫຍັງຈັ່ງຊີ້ ແຕ່ສ່ວນຫຼາຍເຂົາກໍບໍ່ໄດ້ກິນເມົາຄືຢູ່ບ້ານເຮົາ ບ້ານເຮົາລະເນາະ ໂອ້ຍ ສົມມຸດບຸນສົງການຫຍັງ ວັນທີ 14 15 16 17 ວ່າ ຫຼືວ່າ 14 15 16 ສາວຕິກບໍ່ໝັ້ນໃຈ ເພາະວ່າຄືສົງການທີ່ຜ່ານມາ ນ້ອງຊາຍສາວຕິກກັບບ້ານທຸກຄົນ ກິນທຸກມື້ ກິນເບຍທຸກມື້ ກະຖ້າສາວຕິກຍັງຢູ່ບ້ານ ສາວຕິກກະເຊື່ອວ່າຕົວເອງໜ້າຈະກິນເບຍທຸກມື້ຢູ່ດອກ ເພາະວ່າມັນຢູ່ບ້ານເຮົາ ມັນເປັນ tradition ມັນເປັນປະເພນີບ້ານເຮົາວ່າຊັ້ນຊະເນາະ. ແຕ່ກະມ່ວນ ຢູ່ຝຣັ່ງເສດກະຫັ້ນແຫຼະ ບຸນຄຣິສມາດ ຫຼືວ່າພາສາຝຣັ່ງເສດເປັນໂນແອນ ຄຣິສມາດເປັນພາສາສາກົນ ຫຼືວ່າພາສາອັງກິດວ່າຊັ້ນຊະ ແຕ່ພາສາຝຣັ່ງເສດເຂົາຈະເອີ້ນວ່າໂນແອນ ໂນແອນກໍຄືປີໃໝ່ຂອງປະເທດຝຣັ່ງເສດ ປີໃໝ່ຂອງເຂົາວ່າຊັ້ນຊະ ປີວັນລວມຍາດ ວັນລວມຄອບຄົວ. ຖ້າຄົນທີ່ແຕ່ງງານຢູ່ຝຣັ່ງເສດ ຫຼືຄົນທີ່ມີຄອບຄົວຢູ່ປະເທດຝຣັ່ງເສດ ມາໃຊ້ຊີວິດຢູ່ຝຣັ່ງເສດ ໜ້າຈະເຂົ້າດີເນາະ ໜ້າຈະເຂົ້າດີວ່າຊັ້ນ ໜ້າຈະເຂົ້າໃຈດີວ່າສາວຕິກເວົ້າຫຍັງ ກໍຄືວ່າໂນແອນ ໂນແອນກໍເປັນບຸນຄຣິສມາດຂອງພາສາຝຣັ່ງເສດເອີ້ນວ່າໂນແອນຫັ້ນແຫຼະ ກໍຫັ້ນແຫຼະ ມັນລວມຍາດ ແຕ່ວ່າບ້ານເຮົາລະບຸນປີໃໝ່ລະ ໂອ້ ຫັ້ນແຫຼະ ກໍມື້ນີ້ຄລິບນີ້ມາຝອຍສູ່ທຸກຄົນຟັງເວົ້າເລື່ອງການພັກໂຮງຮຽນຢູ່ປະເທດຝຣັ່ງເສດທຸກຄົນ ພັກງ່າຍ ກໍຄືທີ່ສາວຕິກເນາະ ສາວຕິກ ກ່ອນທີ່ສາວຕິກໄປພັກຜ່ອນຢູ່ລາວເຮົາ ກໍຄືວ່າສາວຕິກໄປປະມານ 7 ອາທິດເຕັມໆ ທຸກຄົນ 7 ອາທິດເຕັມໆ ທຸກຄົນ. ສາວຕິກໄປວັນທີ 16 ເດືອນ 2 ວັນທີ 16 ເດືອນ 2 ອອກຈາກປະເທດຝຣັ່ງເສດໄປ ແລ້ວກໍໄປຮອດປະເທດໄທວັນທີ 17 ແລ້ວສາວຕິກພັກຢູ່ປະເທດໄທສອງຄືນ. ສາວຕິກໄປຮອດວຽງຈັນວັນທີ 19 ແລ້ວສາວຕິກກັບມາຮອດ ອອກຈາກວຽງຈັນມາວັນທີ 6 ແມ່ນ ມ່ນບໍ່? ວັນທີ 6 ເດືອນ 4 ແລ້ວກໍມາຮອດອັນຝຣັ່ງເສດວັນທີ 7 ເດືອນ 4 ບໍ່ຖືກບໍ່? ອອກຈາກປະເທດຝຣັ່ງເສດໄປວັນທີ 16 ເດືອນ 2 ກັບມາປະເທດຝຣັ່ງເສດວັນທີ 7 ເດືອນ 4. ກໍສາວຕິກເຊັກເບິ່ງຮຽບຮ້ອຍແລ້ວ ກໍ 7 ອາທິດເຕັມໆ ເພາະວ່າສາວຕິກເຊັກງ່າຍໆ ເຊັກທີ່ສາວຕິກເຊົ່າໂຮງແຮມ ທຸກຄົນ ເຊົ່າໂຮງແຮມ ເພາະວ່າເນາະ ສາວຕິກເປັນຄົນເຊົ່າໂຮງແຮມ ກໍຄືສະຫຼຸບແລ້ວສາວຕິກເຊົ່າໂຮງແຮມຫັ້ນ ກໍຄືແບບຢູ່ອັນວຽງຈັນ ທຳອິດຢູ່ວຽງຈັນຫັ້ນ 3 ອາທິດ ແລ້ວໄປອັນບ້ານພໍ່ແມ່ສາວຕິກ 1 ອາທິດ ແລ້ວໄປຢູ່ຫຼວງພະບາງ 2 ອາທິດ ແມ່ນບໍ່? ສາມ ສີ່ ຫ້າ ຫົກ ແມ່ນລະ ແລ້ວກໍອາທິດສຸດທ້າຍສາວຕິກມາຢູ່ວຽງຈັນອີກນະ ແລ້ວກໍສະຫຼຸບແລ້ວ 7 ອາທິດເຕັມໆ ທຸກຄົນ. ໂອ້ຍ ມື້ໜ້າຊິມາເວົ້າລາຍລະອຽດອັນຄ່າໃຊ້ຈ່າຍໃນການສາວຕິກໄປທ່ຽວລາວທຸກຄົນ. ເວົ້າມາແລ້ວກໍເສຍດາຍເງິນ ເສຍດາຍເງິນ ແຕ່ກໍບໍ່ເປັນຫຍັງ 7-8 ປີເດ ມັນບໍ່ໄດ້ໄປ ແລ້ວກໍເລີຍ ແຕ່ກໍຄິດໄປຄິດມາກໍເສຍດາຍຫັ້ນແຫຼະ ເສຍດາຍເງິນ. ມື້ໜ້າຊິມາເຮັດຄລິບອະທິບາຍສູ່ທຸກຄົນຟັງວ່າ ສາວຕິກໃຊ້ເງິນຫຼາຍປານໃດໃນການໄປທ່ຽວຄັ້ງນີ້ ສີ່ຄົນຄອບຄົວຂອງສາວຕິກ. ເອົ້າ ອ້ອມກັບມາເລື່ອງອັນການເຂົ້າໂຮງຮຽນຢູ່ປະເທດຝຣັ່ງເສດຄືເກົ່າທຸກຄົນ. ກໍຫັ້ນແຫຼະ ມື້ພັກ ສະຫຼຸບແລ້ວກໍມື້ພັກຫຼາຍກວ່າເຂົ້າໂຮງຮຽນ. ແລ້ວກໍມື້ພັກທີ່ສາວຕິກເລົ່ານີ້ເປັນມື້ພັກທີ່ອັນ ມັນເປັນ obligatoire ມັນເປັນມື້ພັກທາງລາຊະການເດ້ທຸກຄົນ. ມັນເປັນມື້ພັກທີ່ວ່າອັນ ຖ້າທຸກຄົນຢູ່ຝຣັ່ງເສດ ທຸກຄົນທີ່ອັນຢູ່ຝຣັ່ງເສດ ເສີດເບິ່ງ Google ກໍຮູ້ ມັນມີລະ ມັນມີອັນ ເຂົາຈະເອີ້ນວ່າ vacances scolaires ບໍ ເປັນ vacances ອັນຂອງໂຮງຮຽນຊີ້ນະ. ເຈັບເສັ້ນ ເປັນ vacances ຫຼາຍ. ສາວຕິກມາຢູ່ນີ້ແລ້ວ ສາວຕິກກໍເຂົ້າໃຈວ່າ ພັກຫຼາຍກວ່າເຂົ້າໂຮງຮຽນ ເພາະວ່າ vacances ອັນທຸກ 2 ອາທິດ ທຸກ 2 ອາທິດ ບໍ່ວ່າຊິເປັນ vacances ອັນເປີດໂຮງຮຽນ ເປີດເທີມ vacances Noël vacances été vacances printemps vacances automne vacances hiver ອັນນີ້ vacances ທີ່ສາວຕິກລວມນີ້ແລ້ວ ມັນຍັງມີ vacances ອີກໄດ໋ທຸກຄົນ ບໍ່ວ່າຊິເປັນມື້ພັກອີກ. ໂອເຄ ສົມມຸດວ່າອັນຫຍັງ ຫາກໍຜ່ານມານີ້ເດ້ ເປັນ vacances ຫຍັງ ບໍ່ແມ່ນ vacances ຫາກໍຜ່ານມານີ້ເປັນບຸນ Easter Easter ເປັນອັນໄຂ່ ເດັກນ້ອຍເຂົາໄປຈັບໄຂ່ນັ້ນນະທຸກຄົນ ໄຂ່ຊັອກໂກແລັດ ກໍຄືອັນຢູ່ທຸກໂຮງຮຽນລະ ເຂົາເຈົ້າມັກຊິອັນເອົາໄຂ່ຫວ່ານ ແລ້ວກໍໃຫ້ເດັກນ້ອຍໄປຊອກໄຂ່ ໄປຈັບໄຂ່ຢູ່ຕາມເດີ່ນ ແບບສາວຕິກເຮັດທຸກປີ ທຸກປີນີ້ ກໍຄືແບບສາວຕິກອັນມື້ເຊົ້າ ແລ້ວກໍໃຫ້ຜົວໄປ ໃຫ້ຜົວເອົາໄຂ່ໄປເຊື່ອງໄວ້ໃນສວນ ໄປໄວ້ບ່ອນນັ້ນນີ້ ກໍໃຫ້ລູກ ປ່ອຍລູກ ໃຫ້ລູກອອກໄປ ໄປຊອກຫັ້ນແຫຼະ. ອັນນີ້ເປັນບຸນເນາະ ອັນນີ້ກໍຄືກັນ ອາທິດທີ່ຜ່ານມາກໍພັກແບບພັກ ປົກກະຕິມັນຖືກອັນ ມັນຖືກວັນອີ່ຫຍັງ ມັນຖືກ vacances ອັນນີ້ກໍບໍ່ແມ່ນຫຍັງ ແຕ່ເຂົາກໍພັກ ເຂົາພັກ ໂຮງຮຽນພັກ ແຕ່ວ່າແບບ ມັນກໍບໍ່ແມ່ນແຕ່ໂຮງຮຽນເດ້ທຸກຄົນ ມັນເປັນອັນຫ້ອງການອີ່ຫຍັງອີ່ຫຍັງຊີ້ ເຂົາກໍພັກ ບໍ່ວ່າຊິເປັນທະນາຄານ ບໍ່ວ່າຊິເປັນຫ້ອງການອັນ ກໍມີຫຼາຍຫ້ອງການ ຫ້ອງການເຮັດວຽກຂອງລັດຊີ້ ມັນກໍພັກ ພັກຕະຫຼອດ ແລ້ວກໍສະຫຼຸບແລ້ວມີຫຼາຍພັກ ພັກຕະຫຼອດ ແລ້ວບໍ່ວ່າຊິເປັນອີ່ຫຍັງວະ ຕົວຢ່າງ ໄປແລ້ວເນາະ Easter ໄປແລ້ວ ແລ້ວກໍມື້ອັນວັນຊາດຝຣັ່ງເສດ ໂອ້ ອັນນີ້ເຂົ້າໃຈຢູ່ວ່າທົ່ວໂລກເນາະ ແບບປະເທດລາວເຮົາກໍເຖິງມື້ອັນວັນທີອີ່ຫຍັງວະ ປະເທດລາວເຮົາ ວັນທີ 2 ແມ່ນບໍ່ ວັນທີ 2 ທັນວາ ວັນທີ 2 ວັນທີ 12 ວັນຊາດຂອງລາວເຮົານີ້ ນີ້ກໍທຳມະດາທຸກປີມັນສຳຄັນ. ຢູ່ຝຣັ່ງເສດຄືກັນ ມັນກໍມີຫຼາຍມື້ທີ່ສຳຄັນ ຢູ່ຝຣັ່ງເສດມີຫຼາຍມື້ທຸກຄົນ ຫຼາຍມື້ແບບ ມື້ອັນ ສາວຕິກເວົ້າບໍ່ເຄີຍໄດ້ອັນ ມື້ບຸນອັນ ມື້ພັກລາຊະການ ຫຍັງວະ férié ສາວຕິກ ມື້ jour férié ເວົ້າຖືກບໍ່ຖືກກໍຂໍໂທດຂໍອະໄພ ແຕ່ສາວຕິກເວົ້າ ສາມາດເວົ້າຄຳນີ້ກໍເປັນ le jour férié ເວົ້າບໍ່ຖືກບໍ່ ສາວຕິກມັກສັບສົນກັບອັນເດືອນ 2 ກັບອັນນີ້ ແລ້ວກັບ jour férié férié ໂອ້ຍ ກັບອັນ ກັບເປັນໄຂ້ນັ້ນແຫຼະທຸກຄົນ fever ພາສາຝຣັ່ງເສດ ເວົ້າຍາກແທ້ຍາກວ່າ fever ກັບອັນ le jour férié ກັບອັນເດືອນ 2 ສາມຄຳນີ້ ສາວຕິກອັນແຍກອອກກັນບໍ່ໄດ້ ບໍ່ຮູ້ເປັນຫຍັງ ແຕ່ບໍ່ເປັນຫຍັງ ແຕ່ບໍ່ເປັນຫຍັງ ຫັ້ນແຫຼະທຸກຄົນ ແລ້ວກໍມີຫຼາຍມື້ພັກ ມີຫຼາຍແທ້ລະ ໂດຍສະເພາະອັນສາວຕິກເຂົ້າໂຮງຮຽນລະ ຢູ່ເປບາສນີ້ລະ ຢູ່ເປບາສລະມັນຊິມີອັນປີກາຍ ປີກາຍ ໂຮງຮຽນອັນ ໂຮງຮຽນ private ນີ້ ຕອນລູກສາວສາວຕິກເຂົ້າໂຮງຮຽນ private ລູກສາວ ລູກຊາຍເຂົ້າໂຮງຮຽນ private ເປັນໂຮງຮຽນບາສ ໂຮງຮຽນພາສາບາສ ທຸກຄົນ ທຸກໆເດືອນລະແບບ ທຸກຄົນເຂົ້າໃຈບໍ່ ໂຮງຮຽນອັນ private ເຮົາໄດ້ຈ່າຍເງິນ ໂຮງຮຽນອັນເອກະຊົນວ່າ ເຮົາໄດ້ຈ່າຍເງິນຄ່າໂຮງຮຽນອີກ ວ່າຊິໄປຈ່າຍຄ່າເງິນຄ່ານາຍຄູອີກ ແລ້ວກໍຈ່າຍຄ່າອາຫານອີກ ແລ້ວບັດນີ້ລະທຸກໆເດືອນລະ ທຸກໆເດືອນ ຖືວ່າທຸກໆອາທິດຊະ ອາທິດບໍ່ 2 ອາທິດ 2 ອາທິດຕໍ່ມື້ 2 ອາທິດຕໍ່ເດືອນວ່າຊັ້ນ ເຂົາເຈົ້າຊິເລືອກເອົາເລີຍ ເລືອກເອົາເລີຍ ເລືອກ ໂອເຄ ອາທິດນີ້ພໍ່ແມ່ຂອງຄົນນີ້ຕ້ອງໄປອະນາໄມໂຮງຮຽນ ຕ້ອງໄປອະນາໄມໂຮງຮຽນ ຈັ່ງຊີ້ນະ ແບບ ແລ້ວກະມັນມີອີກ ມັນມີເທດສະການຢູ່ເປບັສ ແລ້ວເປບັສມີຫຼາຍເທດສະການ ແລ້ວກະທຸກໆວັນທິດລະ ເຂົາຕ້ອງເຮັດລາຍໄດ້ ແລະ ສ້າງລາຍໄດ້ເຂົ້າໂຮງຮຽນວ່າຊັ້ນ ເຮົາຕ້ອງໄປອີກທຸກຄົນ. ອັນນີ້ກໍເປັນຫຍັງວະ ສາວຕິກຄິດວ່າໂຮງຮຽນເອກະຊົນເຮົາຈ່າຍເງິນແລ້ວເຮົາຊິສະບາຍ ແຕ່ບໍ່ແມ່ນ. ແລ້ວບັດນີ້ ຖ້າເຮົາມື້ໃດເຮົາບໍ່ໄດ້ໄປວຽກ ເຮົາບໍ່ໄດ້ໄປອະນາໄມໂຮງຮຽນ ຖ້າເປັນຖ້ຽວຂອງເຮົາ ເຮົາບໍ່ໄດ້ໄປອະນາໄມ ເຂົາຊິຈັບເອົາເງິນຢູ່ໃນບັນຊີເຮົາເລີຍ. ນີ້ສາວຕິກລະ ໂອ້ຍ ສາວຕິກກໍເລີຍຮູ້ສຶກແບບເປີດ ຮູ້ສຶກເບື່ອ ແລ້ວສາວຕິກກໍເລີຍ ຫັ້ນແຫຼະ ໄປໂຮງຮຽນ ຊຸມື້ນີ້ໄປໂຮງຮຽນລັດ ໂຮງຮຽນລັດກໍມີແຕ່ຈ່າຍເງິນຄ່າຫຍັງວະ ຈ່າຍເງິນຄ່າອາຫານແລ້ວກໍແລ້ວ ຫັ້ນແຫຼະ ມາຝອຍຫຼາຍເຕີບທຸກຄົນມື້ນີ້ ຫັ້ນແຫຼະ ກໍສະຫຼຸບແລ້ວມື້ນີ້ກໍມາເວົ້າສູ່ທຸກຄົນຟັງຊື່ໆດອກ. ອັນນີ້ແຫຼະທຸກຄົນ ການເປັນພໍ່ເປັນແມ່ຢູ່ຝຣັ່ງເສດນີ້ ເປັນພໍ່ແມ່ຂອງເດັກຝຣັ່ງເສດ ກໍທຸກຄົນກໍບາງທີເວົ້າໃຫ້ທຸກຄົນຟັງ ບາງທີທີ່ຄົນທີ່ມີແຜນຊິພາລູກມາຢູ່ພີ້ຈັ່ງຊີ້ນະ ຄົນທີ່ມີເປັນເມຍຂອງຝຣັ່ງເສດ ຝຣັ່ງເສດ ທຸກຄົນ ຝຣັ່ງເສດ ຝຣັ່ງ ຍັງມີດຣາມາກ່ຽວກັບຝຣັ່ງແມ່ນບໍ່? ຫຼັງຈາກດຣາມານີ້ຮາວ ແລ້ວກໍມີດຣາມາກ່ຽວກັບຝຣັ່ງ ເພາະວ່າສາວຕິກເປັນຄົນມັກເປີດຕິກຕັອກຫຼາຍ ຫັ້ນແຫຼະໄປ ສຳລັບຄລິບນີ້ ເຈີກັນໃໝ່ຄລິບໜ້າທຸກຄົນ ທຸກຄົນ ບາຍບາຍ ເຈີກັນໃໝ່ຄລິບ.